ໂອ້ ສະບາຍດີພໍ່ສ່ຽວຈ້ອຍ. ສະບາຍດີແມ່ສ່ຽວຕູ້ ນັ່ງກ່ອນ. ໄປຈັ່ງໃດມາຈັ່ງໃດ? ໂອ້ຍ ກໍມາຫຼິ້ນນຳຊຸມເຈົ້າຫັ້ນແລ້ວ. ວ່າແຕ່ສາວກຸ້ງເມຍເຈົ້າໄປໃສ? ໂອ້ຍ ເພິ່ນບໍ່ຢູ່ລະຫັ້ນ ເມືອຈຳປາສັກພຸ້ນແຫຼະ 2-3 ມື້ພຸ້ນແຫຼະກັບຫັ້ນ. ແນ່ ດີແລ້ວວ່າຊັ້ນ ກິນເບຍປະ? ໂອ້ຍ ກິນບໍ່ໄດ້ແມ່ສ່ຽວເອີຍ. ອ້າວ ເປັນຫຍັງຈັ່ງກິນບໍ່ໄດ້? ເມຍບໍ່ໃຫ້ກິນ. ເຈົ້າກໍຊິຢ້ານເມຍປານນັ້ນພຸ້ນບໍ ພໍ່ສ່ຽວຈ້ອຍ? ຂ້ອຍບໍ່ໄດ້ຢ້ານເມຍແມ່ສ່ຽວ ແຕ່ວ່າຂ້ອຍຮັກເມຍ. ສິ່ງໃດທີ່ເມຍຂ້ອຍບໍ່ມັກ ສິ່ງໃດເມຍຂ້ອຍບໍ່ຕ້ອງການ ຂ້ອຍຈະບໍ່ເຮັດ. ໂອ້ ເຈົ້າກໍເປັນຜູ້ຊາຍທີ່ດີອີ່ຫຼີໃດ໋ພໍ່ສ່ຽວ. ວ່າແຕ່ຂ້ອຍມັກເຈົ້າໃດ໋ພໍ່ສ່ຽວ. ຫັ້ນເດ ເອົາອີກແລ້ວເດ ບໍ່ອຶດຄົນມັກຂ້ອຍຫັ້ນ. ຂ້ອຍຍອມຮັບວ່າຂ້ອຍຫຼໍ່ ຂ້ອຍເທ່ ຂ້ອຍສະໝາດ ແຕ່ບັນຫາມັນຢູ່ບ່ອນວ່າຂ້ອຍມີເມຍແລ້ວ. ເຈົ້າຊິມາມັກຂ້ອຍເຮັດຫຍັງ? ຂ້ອຍມີເມຍແລ້ວ. ມີເມຍແລ້ວກໍຊິເປັນຫຍັງ? ຂ້ອຍບໍ່ໄດ້ມັກເມຍເຈົ້າ ຂ້ອຍມັກເຈົ້າ. ຫັ້ນເດ ຜູ້ຍິງຜູ້ໃດເຫັນຂ້ອຍກໍມັກຂ້ອຍ ກໍເວົ້າຄືເຈົ້ານີ້ແຫຼະ ວ່າມັກຂ້ອຍ ບໍ່ໄດ້ມັກເມຍຂ້ອຍ. ແຕ່ຂ້ອຍບໍ່ເປັນຈັ່ງຊັ້ນໃດ໋. ຂ້ອຍຄົນຮັກລູກຮັກເມຍ ຂ້ອຍຊື່ສັດກັບລູກກັບເມຍ ຂ້ອຍບໍ່ມັກແບບນີ້ຫັ້ນ. ນາ ພໍ່ສ່ຽວ ລອງຄົບກັນນາກັບຂ້ອຍ ຂ້ອຍແຊບໃດ໋. ໂອ້ຍ ຊິເວົ້າເລື່ອງແຊບຫັ້ນບໍ? ເມຍຂ້ອຍແຮງແຊບ. ນາ ພໍ່ສ່ຽວນາ ຄົບກັນນາກັບຂ້ອຍ ຂ້ອຍຊິໃຫ້ເຈົ້ານອນນຳດອກ. ບໍ່ນາ ຢ່າມາວົນມາວາຍ ຢ່າມາຊູນໂຕຂ້ອຍນາ. ຂ້ອຍເອົາເຫຍື້ອຄິງ ຂ້ອຍບໍ່ມັກໃດ໋. ຜູ້ຍິງຄົນອື່ນທີ່ບໍ່ແມ່ນລູກແມ່ນເມຍຂ້ອຍ ຊິມາຊູນຕົນຊູນໂຕຂ້ອຍ ຂ້ອຍອະເຫຍື້ອງ. ໂອ້ຍ ພໍ່ສ່ຽວຈ້ອຍ ຢ່າວ່າຈັ່ງຊັ້ນນາ ຂ້ອຍສະອອນເຈົ້າເດ້ ເຈົ້າຈະແມ່ນຫຼໍ່ ຈະແມ່ນເທ່. ໂຕນັ້ນເຈົ້າບໍ່ບອກຂ້ອຍກໍໄດ້ ຂ້ອຍຮູ້ດີ ແລະກໍໄທບ້ານໄທເມືອງເຂົາກໍຮູ້ດີວ່າຂ້ອຍນີ້ຫຼໍ່ ວ່າຂ້ອຍນີ້ເທ່ ວ່າຂ້ອຍນີ້ສະໝາດ. ຖ້າຊັ້ນຈະໃຫ້ຂ້ອຍເຮັດຈັ່ງໃດ ຂ້ອຍຈັ່ງຊິໄດ້ນອນກັບເຈົ້າ? ໂອ້ ຂ້ອຍອະເຫຍື້ອງຄິງ ຍັງວ່າຢ່າຊິຊູນໂຕຂ້ອຍ ຢ່າຊິຊູນໂຕຂ້ອຍ. ໂອ້ຍ ສະເໜ່ເຈົ້າຊ້ຳມາຍົວະຍວນຈິດໃຈຂ້ອຍແທ້ເດ້.